ສະບາຍດີ ແຄປ້ອ ມື້ນີ້ກັນກໍຈະມານຳສະເໜີເປັນເມນູຊົ່ວງູສິງນ້ອງອູ ໂຕນີ້ກໍຍາວປະມານ 7 ແມັດ. ມື້ນີ້ກໍໂຊກດີໝານເນາະ ລຸງໄປເຊີກັບເຫຼັກ ກໍງູມັນກໍຈ້າປະລາງເນາະ ເຮັດໃຫ້ເລີຍວ່າໄປຖືກກັບເຫຼັກ ຕາມເປັນກໍລອງເມືອມາ. ເຮົາກໍຂັ້ນຕອນແລກ ເຮົາກໍຊິມາເຝົ້າເອົາອັນເກດມັນອອກກ່ອນເນາະ ເຝົ້າລົນໄປລົນມາໃຫ້ທົ່ວໂຕມັນເນາະ ເພາະວ່າເຮັດໃຫ້ເກດມັນອອກເມັດເນາະ. ໄຟກໍບໍ່ຢາກລຸກຢາກເອີຍເດີ ຝາເອີຍ. ຫຼັງຈາກທີ່ວ່າເຝົ້າເປັນທີ່ຮຽບຮ້ອຍ ເຮົາກໍຈະມາຂູດເກດອອກ ມັນນີ້ກໍຊິບໍ່ອອກຍາກປານໃດເນາະ ເພາະວ່າເຮົາອັນເຝົ້າມັນເປັນທີ່ຮຽບຮ້ອຍ. ຫຼັງຈາກທີ່ວ່າເຝົ້າແລ້ວ ຂູດແລ້ວ ແລ້ວເຮົາກໍຊິມາລ້າງທຳຄວາມສະອາດເນາະ ມັນກໍຊິເຫຼືອງອ້ອຍໆເທົ່ານີ້ເລີຍ. ມາປາດເບິ່ງປຸມ ເອົາຂີ້ເອົາຕົດມັນອອກເມັດຊິດເນາະ. ຫຼັງຈາກນັ້ນກັນກໍຊິມາຕົ້ມກັນເລີຍເນາະ. ສ່ວນປະສົມກໍຈະມີຂີງເຈີ ແລ້ວກໍຂີງເນາະ. ມັນກໍບໍ່ມີສູດມີເອີຍ ເລີຍເຮັດຫາວໄປຈັ່ງນັ້ນລະ. ຄັນບໍ່ຈຽບກໍເປັນນ້ຳເອືອດເກືອແປ້ງນົວຫຼອກ ເບິ່ງເນາະ. ກໍຊິມາເຊີໝໍ້ຖິ້ມສະຖິ້ມຊາຍໄປນັ້ນລະ. ຕົ້ມກໍຕົ້ມເຫິງໂອເນາະ ເພາະວ່າໂຕງູໂຕນີ້ມັນຫຍາບ. ຫຼັງຈາກທີ່ວ່າຕົ້ມສຸກລໍເປື່ອຍແລ້ວ ເຮົາກໍຊິມາຕາວອອກກັນເລີຍເນາະທຸກຄົນ. ຫຼັງຈາກທີ່ວ່າຕາວອອກມາ ໂປ້ກັນກໍບໍ່ມີວຽກ ມາຕຳແຈ່ວຕຳອັນເດີເຊີຖ້າເນາະ. ປະສົມກໍບໍ່ມີອັນເດີຫຼາຍ ມີມະເອືອດ ຜັກຕຽມ ເກືອ ແປ້ງນົວ ຕຳບາດນີ້ ບໍ່ຫຍຸ້ງບໍ່ຢາກປານເດີ ເຮັດຊິກໍບໍ່ຢາກປານເດີເນາະ. ຖ້າເຫິງອັນຕົ້ມນັ້ນປະມານ 2 ຊົ່ວໂມງ ຕຳຄົກໆເຄັກໆ. ຫຼັງຈາກທີ່ວ່າແຫຼກແລ້ວ ເຮົາກໍຈະມາເຕີມອັນຫອມບົວໃສ່ຕື່ມເນາະ ຕຳໃຫ້ມັນລະອຽດຮຽບຮ້ອຍແລ້ວເນາະ. ຕຳກໍໃຫ້ອັນເລີ່ມເປື່ອຍແລ້ວ ເຮົາກໍຈະມາແກະໂຕງູເນາະ ບໍ່ໄດ້ຕັດ ເອົາມືຈີກເອົາ ມັນຈັ່ງຈຽບ ເຂົາວ່າ. ຫຼັງຈາກທີ່ວ່າກັນຈີກເປັນທີ່ຮຽບຮ້ອຍແລ້ວ ເຮົາກໍຈະມາເຕີມນ້ຳມັນເຊີໝໍ້ ແລ້ວກໍເອົາອັນແຈ່ວທີ່ວ່າເຮົາຕຳເອົາໄວ້ມາຂົ້ວເນາະ ຂົ້ວໃຫ້ເຄື່ອງມັນຫອມໆ ເຮັດໃຫ້ມັນອັນຫອມໆ ຜັກບົວຜັກຕຽມຫັ້ນແຫຼະ. ເຮົາກໍຈະມາເອົາຊີ້ນງູອັນ ເອົາລົງໄປຂົ້ວຕື່ມເນາະ ໃຫ້ຊີ້ນມັນຫອມເຂົ້າເນື້ອເຂົ້າໜັງຫັ້ນນະ. ເລີມາເຫັນຄລິບນີ້ແລ້ວວ່າບໍ່ກິນຊີ້ນງູກໍຢ່າເບິ່ງ ຄັນວ່າບໍ່ມັກກໍຢ່າເບິ່ງເນາະ. ແລ້ວເຮົາກໍຈະມາເຕີມນ້ຳອັນທີ່ວ່າຕົ້ມງູລົງໄປ ແລ້ວກໍມາປິດຝາ. ຫຼັງປິດຝາແລ້ວ ຕົ້ມໜ້ອຍໜຶ່ງໃຫ້ມັນຟົດ ແລ້ວເຮົາກໍຈະມາເຕີມຜັກແປ້ວລົງໄປເນາະ. ເອົາຜັກແປ້ວໃສ່ຕື່ມ ໃສ່ຜັກແປ້ວແລ້ວກໍໄດ້ເວລາປຸງແລ້ວ ເຮົາກໍຈະມາຈີມເບິ່ງທຸກຄົນ ຈີມເບິ່ງວ່າມັນຈອບເອືອດຈອບເກືອແລ້ວ ເປົ່າຟລໍໆ ແລ້ວກໍຈີມເບິ່ງໜ້ອຍເນາະ. ຈີມເບິ່ງ ຄັນວ່າຈຽບແລ້ວກໍ ໂອ້ ວີຖິ້ມໄປຂ້າງຫ້ອງນ້ຳໃຫ້ແມວສະແຕັກຊະ ໄອ້ສັດ.